ມື້ນີ້ຂ້ອຍພາມາຮູ້ຈັກກັບບ້ານດອນຊິງຊູ ເຊິ່ງເປັນສະຖານທີ່ທີ່ຢູ່ກາງຂອງແມ່ນ້ຳຂອງເລີຍ, ຢູ່ເຄິ່ງກາງລະຫວ່າງໄທກັບລາວ. ເປັນບ້ານທີ່ມີປະຊາກອນຢູ່ທັງໝົດແມ່ນ 300 ກວ່າຄົນ ແລະ ມີຈຳນວນຫຼັງຄາເຮືອນຢູ່ບໍ່ຮອດ 100 ປະມານ 80 ປາຍກວ່າຫຼັງຄາ. ບ່ອນທີ່ຂ້ອຍຢູ່ນີ້ຈະເປັນວັດຂອງບ້ານດອນຊິງຊູ ເຊິ່ງກະເປັນວັດທີ່ບໍ່ມີຂະໜາດໃຫຍ່ດອກ, ມີສິມນີ້ໜຶ່ງບ່ອນ ແລ້ວກະມີສາລາລວມ ແລ້ວກະມີກຸຕິຂອງຄູບາ ແລະ ວັດດອນຊິງຊູນີ້ຈະມີຄູບາພຽງແຕ່ສອງອົງໝົດທັງວັດເລີຍ. ບ້ານດອນຊິງຊູນີ້ ຂ້ອຍເວົ້າໄດ້ເລີຍວ່າເປັນບ້ານທີ່ຖືກຫຼົງລືມ. ເຈົ້າເຊື່ອບໍ່ວ່າເສັ້ນທາງພາຍໃນບ້ານບໍ່ມີເສັ້ນທາງປູຢາງແມ້ແຕ່ເສັ້ນດຽວ, ເປັນທາງແດງທັງໝົດ ແລະ ທາງແດງກໍບໍ່ແມ່ນທາງແດງລຽບແບບທົ່ວໄປ, ແຕ່ຈະເປັນທາງແດງທີ່ມີຂຸມເຄະຂະໄປຕະຫຼອດທາງເລີຍ. ແຕ່ຢ່າງນ້ອຍໆ ບ້ານແຫ່ງນີ້ກໍຍັງດີທີ່ມີໄຟໃຊ້, ແຕ່ສຳລັບນ້ຳແມ່ນໄດ້ໃຊ້ນ້ຳຂອງ, ເຊິ່ງການໃຊ້ນ້ຳຂອງແຕ່ລະຄັ້ງແມ່ນນອກຈາກອາບ ແມ່ນເຂົາເຈົ້າຕ້ອງໄດ້ເອົາມາແຊ່ຫີນສົ້ມກ່ອນ. ສ່ວນນ້ຳກິນແມ່ນທິດໜຶ່ງຈະມີໂຮງງານນ້ຳ ເຂົາເຈົ້າເອົານ້ຳເຂົ້າມາຂາຍເທື່ອໜຶ່ງ. ປະຊາຊົນບາງຫຼັງຄາ ທິດໃດທີ່ເຂົາເຈົ້າບໍ່ມີນ້ຳກິນ ເຂົາເຈົ້າກະໄດ້ມາຂໍນ້ຳວັດໄປກິນ, ເຊິ່ງນ້ຳວັດນີ້ກະແມ່ນໄດ້ມາຈາກຜູ້ຄົນທີ່ເຂົາເຈົ້າມາຫຼິ້ນບ້ານດອນຊິງຊູ ແລ້ວເຂົາເຈົ້າກະນຳຂອງຕ່າງໆມາຖວາຍ, ລວມນັ້ນກະມີນ້ຳນຳ. ຄົນທີ່ມາສ່ວນໃຫຍ່ນີ້ແມ່ນເຂົາເຈົ້າຈະມາໄຫວ້ຂໍພອນ, ເຊິ່ງບ້ານແຫ່ງນີ້ກະມີເລື່ອງລາວເລື່ອງເລົ່າມາຢ່າງຍາວນານຄືກັນ, ເຊິ່ງຂ້ອຍໄດ້ສອບຖາມນຳຊາວບ້ານທີ່ຂ້ອນຂ້າງມີອາຍຸ, ລາວກະບໍ່ຄ່ອຍຮູ້ເລື່ອງປານໃດ ເພາະວ່າລາວເຕີບໂຕມາກະຄົນເຖົ້າຄົນແກ່ທີ່ເຂົາເຈົ້າຮູ້ປະຫວັດ ເຂົາເຈົ້າກະໄດ້ຈາກໂລກນີ້ໄປແລ້ວ. ເຊິ່ງລາວເລົ່າວ່າທີ່ມາຂອງບ້ານດອນຊິງຊູນີ້ແມ່ນ ເມື່ອກ່ອນມີຊາວລາວກັບຊາວໄທອາໄສຢູ່ຮ່ວມກັນຢູ່ດອນແຫ່ງນີ້ ແລ້ວເກີດມີການເປັນຊູ້ສາວກັນ ແລ້ວເກີດມີເຫດການທະເລາະວິວາດກັນຄັ້ງໃຫຍ່ ແລ້ວຊາວບ້ານເຂດນີ້ເຂົາເຈົ້າກະຊ່າລືກັນວ່າຊິງຊູ້ຊິງນາງຊິງສາວກັນ. ຕໍ່ມາເລື່ອງລາວພວກນີ້ກະຖືກເວົ້າໄປໃນບໍລິເວນກວ້າງ ກະເລີຍຖືກເອີ້ນສະຖານທີ່ແຫ່ງນີ້ວ່າເປັນບ້ານດອນຊິງຊູ້, ເຊິ່ງບໍ່ແນ່ໃຈວ່າມີຂໍ້ເທັດຈິງແນວໃດ ແລະກະບໍ່ແນ່ໃຈວ່າເປັນເລື່ອງທີ່ເວົ້າມ່ວນເວົ້າຫົວ ຫຼືວ່າເປັນເລື່ອງທີ່ແຕ່ງຂຶ້ນມາ ຂ້ອຍກະບໍ່ແນ່ໃຈ. ຂ້ອຍໄດ້ຂີ່ລົດອ້ອມໄປທັງໝົດບໍລິເວນຂອງບ້ານລະ. ປະຊາຊົນສ່ວນໃຫຍ່ແມ່ນເຮັດອາຊີບປູກຝັງ ແລະກະລ້ຽງສັດ, ເຊິ່ງການປູກຝັງຂອງເຂົາເຈົ້າກະອີງຕາມສະພາບອາກາດ. ພືດຜັກທີ່ເຂົາເຈົ້າປູກກະມີກ້ວຍ, ສາລີ, ໝາກເຂືອ, ໝາກເຜັດ ຈຳພວກນີ້ເປັນຕົ້ນ. ສ່ວນສັດກະພົບເຫັນໄດ້ຕາມຂ້າງທາງກະແມ່ນແບ້, ງົວ, ຄວາຍ. ສ່ວນໃຫຍ່ກະພຽງແຕ່ປູກຝັງເພື່ອລ້ຽງຊີບ. ຖ້າຫາກວ່າລະດູການໃດມີຜົນຜະລິດຫຼາຍ ເຂົາເຈົ້າກະນຳຜົນຜະລິດນີ້ໄປຂາຍຢູ່ຕະຫຼາດຂ້າມຟາກໄປທາງເກົ້າລ້ຽວພຸ້ນແຫຼະ. ແຕ່ວ່າວິວຢູ່ພາຍໃນບ້ານນີ້ຂ້ອນຂ້າງທີ່ຈະເປັນທຳມະຊາດເປັນສ່ວນໃຫຍ່ເລີຍ.